ສະບາຍດີ Welcome to Dana Kitchen. ສະບາຍດີ ເຮັດຫຍັງກິນມື້ນີ້? ເຮັດລາບເທົາ. ໂອ້ຍ ລາບເທົາ ເອົາມາແຕ່ໃສເທົານີ້? ໂອ້ຍ ອັນລາບຜັກ ຄັນຊິເວົ້າ. ໂອ້ ລາບຜັກເນາະ. ເອົາຊື່ຫັ້ນ ແປວ່າຊື່ ເອີ້ນຊື່ຊື່ໆ ມັນແຊບ ວ່າຊັ້ນໄປ. ເອີ້ນຊື່ວ່າເທົາ ແຕ່ວ່າບໍ່ແມ່ນເທົານີ້ເດ້. ເອົາຜັກມາເຮັດເອົາ ຜັກ Spanish ເດ້ Spinach. Spinach ເຢ້ ແຊບບໍ່? ແຊບ ແຕ່ວ່າເອີ້ນຊື່ລາບເທົາແມ່ນບໍ່? ແມ່ນ. ແຕ່ວ່າເອີ້ນຊື່ເອົາມາໃສ່ຊື່ໆ ບໍ່ແມ່ນເທົາ ລາບຜັກ. ລາບຜັກ ຫຼື ລາບຜັກ ລາບຜັກ ນີ້ລາບຜັກນີ້. ອັນນີ້ກິນນີ້ມັນ ຢານີ້ ກິນແລ້ວມັນດີວ່າຊັ້ນໄປ ບໍ່ຮ້າຍ ບໍ່ຮ້າຍ. ໂອ້ ມີສ່ວນປະກອບຫຼາຍແນວເນາະ. ມີຫຍັງແດ່? ມີຜັກຫອມປ້ອມ ຜັກລາບ ຫອມລາບເນາະ ເຮັດລາບກໍຕ້ອງລາບເດ້ເນາະ. ແລ້ວກໍມີຫົວສີໄຄ ມີບັກຖົ່ວ ຫົວຂ່າ ມີບັກເຂືອ ບັກເຂືອ ຖົ່ວຝັກຍາວ ຖົ່ວຝັກຍາວ. ວ່າຊັ້ນຊະ. ແລ້ວກໍມີໝໍ້ ໝໍ້ ອັນນີ້ປາ ອັນນີ້ຜູ້ເຮັດນີ້ ເດີໆໆ ພາກັນອອກມາ ຜູ້ເຮັດນີ້ເດ້. ຂາດຜູ້ນີ້ແບບວ່າບໍ່ໄດ້ຈວດ ບໍ່ໄດ້ຈວດເລີຍເນາະ. ແຊບໆ ນີ້ ໂອ້ ມີຫອຍອີກເດ້ນີ້ ຫອຍ ມີຫອຍ ໂອ້ ພີ່ນ້ອງ ຄັກເລີຍ ຫອຍ ຫອຍກະມີແຕ່ຫອຍນ້ອຍໆ ບໍ່ມີຫອຍໃຫຍ່. ໂອ້ຍ ມັກຫອຍໃຫຍ່ເດ້ຂ້ອຍນີ້ນະ ມັກຫອຍໃຫຍ່ໆ ກິນມັນຈັ່ງຈົວະ ຈົວະ. ຫອຍດຽວນີ້ມີແຕ່ຫອຍນ້ອຍໆ ຫອຍນ້ອຍໆ. ໂອ້ຍ ຫອຍນ້ອຍໆ ມັກແຫຼະ ຫອຍນ້ອຍໆ ກໍມັກ ຫອຍນ້ອຍໆ. ເວົ້າຫຍັງນີ້? ເວົ້າເລື່ອງຫອຍ ເວົ້າເລື່ອງຫອຍ ວ່າຊັ້ນຊະ. ລ້າງ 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 ຫຼຸດມືຫຼຸດຕີນ ມັນນ້ອຍໂພດ ມັນນ້ອຍໂພດວ່າ. ໂອ້ຍ ຂ້ອຍມັກແລ້ວຂອງນ້ອຍໆ ອອນຊອນນີ້ ຢ່ານະ ອອນຊອນສາມເມື່ອຍນະ. ອັນນີ້ນ້ຳຕົ້ມ ຕົ້ມ ຕົ້ມອີ່ຫຍັງນີ້? ຕົ້ມ ໂຕນີ້ຕົ້ມມັນປາທູ. ອັນນີ້ຊິຕົ້ມຫອຍບໍ່? ຕົ້ມອັນນ່ະ ປາແຊລມອນ. ປາແຊລມອນ. ອັນນີ້ຕົ້ມຫອຍ ອັນນີ້. ອັນນີ້ປາແຊລມອນ. ໂອ້ ຢາກເບິ່ງຕອນເລີຍເນາະ. ໂອ້ ໃສ່ຫຍັງແດ່? ປາແດກບໍ່ນີ້? ປາແດກເກືອ. ປາແດກເກືອເດ້ ປາແດກກໍມາພຸ້ນເດ້ ມາແຕ່ຂອງນອກເດ້ນີ້ພີ່ນ້ອງ. ອິມພອດມາແຕ່ໄທ. ກິນຂອງນອກເບິດໄດ້ເຮົາຢູ່ນີ້ ວ່າຊັ້ນຊະ. ເອົາ ຈັ່ງມາຊິຖ່າຍ ຖ່າຍຕໍ່ໆໄປເບິ່ງໃຫ້ເບິ່ງ ວ່າຊັ້ນຊະ. ລາບເທົາ ວິທີລວກຜັກ ລວກຜັກ ອັນນ່າ ຊິເຮັດອັນລາບເທົານີ້ເດ້. ນີ້ ຜູ້ນີ້ number one ເດ້. ເຮັດຈັ່ງໃດເດ້? ບອກວ່າຈັ່ງໃດເດ້? ມາມີເວົ້າໂລດເດ້. ອັນນັ້ນລວກ ມື ຢ່າລວກມືເດ້ ລວກບໍ່ໃຫ້ສຸກຫຼາຍ ຢ່າລວກມືເດ້ ລວກບໍ່ໃຫ້ສຸກຫຼາຍພີ່ນ້ອງ. ເພາະວ່າຄັນສຸກຫຼາຍມັນຊິບໍ່ງາມ ມັນຊິບໍ່ງາມ. ແລ້ວຄັນແມ່ນເຮົາລວກຫຼາຍ ຄັນເຮົາບໍ່ລວກເລີຍນະ ມັນຊິດຳ. ອໍ ສະນັ້ນແປວ່າເຮັດສ່ຳນີ້ພໍດີ ພໍດີບໍ່? ແມ່ນບໍ່? ພໍດີ ບໍ່ໃຫ້ອັນນ່າ ລວກຫຼາຍເນາະ ພໍດີ. ບໍ່ໃຫ້ສຸກ ບໍ່ໃຫ້ສຸກ. ລວກຫຼາຍຢູ່ ເພາະມັນຫຼາຍ ລວກຫຼາຍຊິດຳເນາະ ຊິດຳບໍ່? ບໍ່ ຄັນບໍ່ລວກຫັ້ນດຳ. ໂອ້ ໂອ້ຍເນາະ ຂ້ອຍກໍເວົ້າໄປ ເວົ້າຊະ ວິທີລວກ. ແປວ່າໃຫ້ມັນສະດຸ້ງໜ້ອຍໜຶ່ງຫັ້ນນະ ສະດຸ້ງ ສະດຸ້ງສະດິ້ງໜ້ອຍໜຶ່ງ ແລ້ວກໍໄປ ສະລະລະ. ອັນນີ້ປາລຽບຮ້ອຍແລ້ວ ເອົາໃສ່ ເອົາ ຄັກເນາະ ວິທີເພິ່ນສະບາຍເນາະ. ເອົາ ດຽວເດີພີ່ນ້ອງເດີ. ພະແນກຊອຍເດ້ບັດນີ້ ພະແນກຊອຍ ຊອຍຫົວສີໄຄເດ້ ຊອຍທຸກຢ່າງ. ໂອ້ຍ ພີ່ນ້ອງບໍ່ເຈັບຫົວບໍ່ ເບິ່ງ. ເພິ່ນວ່າ ຊອຍແມ່ຄົວບອກເພິ່ນວ່າ ຊອຍແຕ່ຫົວສີໄຄໄດ້ ຢ່າເອົາມືໃສ່ນຳເດີ ເພິ່ນວ່າ. ເລີ່ມຊຳນານຊອຍນີ້ ພະແນກຊອຍຫົວສີໄຄວ່າຊັ້ນໄປ. ນີ້ ໂຕນີ້ຊອຍແລ້ວແລ້ວນີ້ ແມ່ນໝົດແລ້ວ ຊອຍແລ້ວ ຝີມືນີ້ ຜົວເມຍຕ້ອງຊ່ອຍກັນເດ້ພີ່ນ້ອງ. ເຮັດຫຍັງກິນຕ້ອງຊ່ອຍກັນ ໄດ້ບຸນພ້ອມວ່າຊັ້ນຊະ. ໄດ້ກິນ ໄດ້ບຸນທັງຜູ້ກິນ ທັງຜູ້ເຊາະ ຜູ້ເຮັດ ວ່າຊັ້ນຊະ. ຊັ້ນລະ ໄຂ່ ຊຳ ໜ້າ ເຮັດກິນ ລວກຊອຍນີ້ ມັກຊອຍ ບໍ່ເອົານິ້ວມືເດີ ບໍ່ເອົານິ້ວມືວະ. ເລື່ອງຫຍັງກິນ ເລື່ອງຊອຍນີ້ number one ວ່າຊັ້ນຊະ. ອັນນີ້ວິທີບົດ ບົດ ລວກແລ້ວກໍມາບົດ ບົດກໍຕາມໃຈຊອບ ເຮົາບໍ່ຢາກໃຫ້ມົນກໍໄດ້ ບໍ່ຢາກໃຫ້ມົນຫຼາຍກໍໄດ້. ເອົາໄປວ່າເອົານ້ຳຕົ້ມ ຕົ້ມ ນ້ຳຕົ້ມ ຕົ້ມປາ ຕົ້ມປານີ້ໃສ່ ໃສ່ໄປມັນກໍແຊບ ວ່າຊັ້ນຊະ. ນີ້ເດ້ ໂອ້ ຂຽວງາມເນາະ ປານເທົາເນາະ ກໍຍັງວ່າເທົາ ເທົາ ເທົາປອມ ເທົາປອມ ໃສ່ຊື່ຊື່ໆເນາະ ເທົາ ມັນແຊບ ເພາະວ່າຢູ່ອາເມລິການີ້ ໂອ້ ຫາກິນບໍ່ໄດ້ເທົານີ້ນະ ບໍ່ມີ ແລ້ວກໍບໍ່ກ້າກິນ ຢ້ານມັນມີພະຍາດ ຢ້ານເຄມີ ຢ້ານເຄມີ ບ້ານເຮົາກໍຄືກັນນັ້ນແຫຼະ ຢ້ານເຄມິຄໍ ຄຳພວກ ດຽວນີ້ມັນນ້ຳບໍ່ສະອາດຄືແຕ່ກີ້ເດ້ ບ້ານເຮົາເນາະ ຢູ່ເນາະ ແມ່ນບໍ່? You know. You know ຢູ່ນີ້ ກິນຈັ່ງຊີ້ລະດີ ປອດໄພ ພໍ ປອດໄພ ສະບາຍໃຈກວ່າ ແລ້ວກໍ ໂອ້ຍ ເຫ່ຍໝົດ ໂອ້ ເຫ່ຍໝົດບໍ່? ບໍ່ເປັນຫຍັງ ວ່າຊັ້ນຊະ ຂັ້ນຕອນກໍມີເທົ່ານີ້ແຫຼະ ມີແຄ່ນີ້ແຫຼະ ໝົດຫັ້ນກໍເອົາໄປປຸງ. ຝີມື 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 ຮຽບຮ້ອຍ ອັນນີ້ກໍຝີມືຊອຍນີ້ແຫຼະ ເຫັນບໍ່? ບໍ່ແມ່ນງ່າຍໆເດ້ນີ້ ຝີມືເດ້ ຝີມືລ້ວນໆ.